ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຊິພາທຸກຄົນເນາະ ຫຼືວ່າພານ້ອງນຸ່ງນັກຮຽນ ຫຼືວ່າຄົນທີ່ວ່າກຳລັງສຶກສາເລື່ອງຄອມພິວເຕີມືໃໝ່ນັ້ນເອງເນາະ ທີ່ວ່າຢາກຮູ້ສະເປັກຄອມເນາະ ຄືຕົວຢ່າງຄອມໜ່ວຍນີ້ເນາະ ນີ້ວ່າເຮົາຢາກຮູ້ວ່າສະເປັກຄອມນີ້ມັນສະເປັກແນວໃດເນາະ ວິທີເຂົ້າເບິ່ງຈັ່ງໃດນັ້ນເອງເນາະ. ສະນັ້ນເຮົາຊິພາທຸກຄົນເຂົ້າເບິ່ງນຳກັນເລີຍເນາະ. ສຳລັບວິທີການເຂົ້າເບິ່ງໃນສະເປັກຄອມແຕ່ລະລຸ້ນເນາະ ກະຄ້າຍໆກັນ ອາດຊິບໍ່ແຕກຕ່າງກັນເນາະ ເພາະວ່າມັນກະຍີ່ຫໍ້ຄອມພິວເຕີ ມັນກະວິທີເຂົ້າກະບໍ່ແຕກຕ່າງກັນຫຼາຍປານໃດເນາະ. ກ່ອນອື່ນໝົດເຮົາກະເຂົ້າທີ່ This PC ເນາະ. ຖ້າວ່າອັນວິນໂດ ເຂົາເອີ້ນວ່າວິນໂດ 7 ແມ່ນ My Computer ເນາະ ແຕ່ວ່າວິນໂດ 10 ນີ້ມັນຈະເປັນ This PC ນັ້ນເອງເນາະ. ເຮົາຄລິກຂວາເນາະ ຄລິກຂວາໃສ່ This PC ນີ້ ເລືອກ Property ເນາະ. ຫຼັງຈາກນັ້ນມັນຈະຂຶ້ນມາໃຫ້ເຮົາເບິ່ງເນາະ ໃຫ້ເຮົາເຫັນເນາະ ສະເປັກຂອງຄອມນັ້ນເອງເນາະ ນີ້ເນາະ ນີ້ເນາະ ນີ້ ເຮົາມາສັງເກດເບິ່ງນີ້ ສັງເກດເມົາສ໌ເຮົາເນາະ ນີ້ເນາະ ນີ້ເນາະ ໂຕນີ້ເນາະ ນີ້ເນາະ ນີ້ CPU ນີ້ເນາະ i3 ເນາະ ໂຕນີ້ເນາະ ແຣມນີ້ 8 ກິກເນາະ ໂຕນີ້ເນາະ ສະເປັກມັນໂຕນີ້ໃຫ້ 64 ບິດ ເຮົາລົງວິນໂດເນາະ ວິນໂດ 10 Pro ນີ້ເນາະ ເວີຊັນ 22H2 ນີ້ເນາະ. ສັງເກດຕາມນີ້ເລີຍເນາະ ນີ້ເນາະ ງ່າຍໆເນາະ ວິທີສະເປັກຂອງຄອມນີ້ເນາະ. ພຽງແຕ່ທຸກຄົນເຮັດຕາມຂ້າພະເຈົ້າແນະນຳນີ້ເນາະ ກະຮູ້ແລ້ວ. ບາງເທື່ອເຮົາຈະໂພສຂາຍຄອມເນາະ ນີ້ເຮົາບໍ່ຮູ້ສະເປັກເນາະ ເຂົາວ່າໃຫ້ເອົາສະເປັກໃຫ້ເບິ່ງແດ່ເນາະ. ສະນັ້ນໃຫ້ທຸກຄົນເຂົ້າຕາມນີ້ເລີຍເນາະ ນີ້ເນາະ ວິທີເຮົາແນະນຳນີ້ຈະຮູ້ເລີຍສະເປັກຂອງຄອມນີ້ເນາະ ວ່າມັນເປັນແບບໃດແບບໃດນີ້ເນາະ ເນາະ. ສຳລັບວິທີການເຂົ້າເບິ່ງສະເປັກຂອງຄອມເນາະ ກະບໍ່ມີຫຍັງຍາກ ແລ້ວກະບໍ່ມີຫຍັງງ່າຍເນາະ ງ່າຍໆນັ້ນເອງເນາະ. ຖ້າວ່າທຸກຄົນເຫັນວ່າຄລິບເຮົາເປັນປະໂຫຍດເນາະ ເຮົາກະຝາກທຸກຄົນກົດໄລກົດແຊເນາະ ກົດຕິດຕາມຊ່ອງຂອງເຮົາແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ເຈີກັນໃໝ່ EP ໜ້າເນາະ ຂໍຂອບໃຈເນາະ.